ມືໃໝ່ໃນການຂາຍອອນລາຍ, ບໍ່ຮູ້ວິທີການເຮັດຄລິບຣີວິວ ແລະ ບໍ່ຮູ້ວິທີການປັກຕະກ້າໃນການທີ່ຈະຮັບກຳໄລ ເຮັດແນວໃດ? ມື້ນີ້ມີຊ່ອງທາງມາໃຫ້. ຖ້າມື້ນີ້ເຈົ້າເປັນມືໃໝ່ໃນການຂາຍອອນລາຍ, ບໍ່ຮູ້ວ່າຈະຂາຍຫຍັງດີ, ບໍ່ຮູ້ວ່າວິທີການເລືອກສິນຄ້າ, ເຮົາຈະເລືອກສິນຄ້າແນວໃດໃຫ້ຕອບໂຈດກັບກຸ່ມເປົ້າໝາຍຂອງເຮົາ ແລະ ເຮັດຄລິບແນວໃດໃຫ້ປັງ, ໃຫ້ເປັນໄວຣັລເນາະ. ບອກເລີຍວ່າບັນຫາເຫຼົ່ານີ້ ມືໃໝ່ໃນການຂາຍອອນລາຍເຈີເຊັ່ນດຽວກັນເນາະ, ມີບັນຫາຄືກັນເລີຍເນາະ, ບໍ່ຮູ້ວິທີການເຮັດຄລິບ, ບໍ່ຮູ້ວິທີການປັກຕະກ້າແບບນີ້ເນາະ, ການເລືອກສິນຄ້າບາງທີບໍ່ຕອບໂຈດກັບກຸ່ມເປົ້າໝາຍແບບນີ້ເນາະ. ຖ້າເຈົ້າເປັນຄົນໜຶ່ງທີ່ມີບັນຫາເຫຼົ່ານີ້ເນາະ, ຢາກຈະແນະນຳໃຫ້ທຸກຄົນໄດ້ເຂົ້າມາຮຽນເທັກນິກໃນການຂາຍອອນລາຍ, ໃນການເຮັດຄລິບຣີວິວ, ໃນການປັກຕະກ້າໃນແອັບພລິເຄຊັນ TikTok ນັ້ນເອງເນາະ, ໃນການຂາຍສິນຄ້າທີ່ສາມາດຮັບກຳໄລໄດ້ຫຼາຍແບບເຈົ້າຂອງທຸລະກິດ. ຄຳຖາມທີ່ເຈົ້າມີ ຫຼື ບັນຫາທີ່ເຈົ້າເຈີຢູ່ ເຈົ້າຈະໄດ້ຄຳຕອບ ຖ້າມື້ນີ້ເຈົ້າເຂົ້າມາຢູ່ໃນກຸ່ມຄອມມູນິຕີທີ່ອາຈານທີ່ເປັນຜູ້ປະສົບຄວາມສຳເລັດມາຄອຍຊັບພອດທາງເທັກນິກ, ເຄັດລັບ ແລະ ວິຊາໃຫ້ ແລະ ນອກຈາກນັ້ນຍັງຈະມີເຄື່ອງມືທີ່ເຮັດໃຫ້ເຈົ້າໄດ້ປະສົບຄວາມສຳເລັດໃນການຂາຍອອນລາຍແບບມືອາຊີບແບບນີ້ເນາະ. ບອກເລີຍ ຖ້າເຈົ້າໄດ້ຢູ່ໃນກຸ່ມນີ້ ເຈົ້າຈະເປັນຄົນປະສົບຄວາມສຳເລັດໃນການເຮັດທຸລະກິດອອນລາຍແບບມືອາຊີບ. ແລະ ສຳລັບຄົນທີ່ພ້ອມທີ່ຈະເຮັດຄລິບແບບມືອາຊີບ ຫຼື ປັກຕະກ້າແບບມືອາຊີບແບບນີ້ເນາະ, ສາມາດຮຽນຮູ້ເທັກນິກຟຣີ ບໍ່ໄດ້ເສຍຄ່າໃຊ້ຈ່າຍໃດໆ ໃນກຸ່ມຄອມມູນິຕີເນາະ ທີ່ອາຈານຈະສອນລາຍລະອຽດ 19 ໂມງ 00 ໃນວັນເສົານີ້ເນາະ. ໃຜທີ່ພ້ອມແລ້ວກໍສາມາດເຂົ້າກຸ່ມເພື່ອເຂົ້າໄປຮຽນຮູ້ເທັກນິກ, ເຄັດລັບ ແລະ ເອົາເຄື່ອງມືໄປສ້າງລາຍໄດ້, ສ້າງຊີວິດໄດ້ເລີຍ. ພ້ອມເຂົ້າກຸ່ມ ທັກແຊັດໄດ້ເລີຍ.